ຫ້າມບໍ່ຢ່າວ່າບໍ່ຟັງນີ້ເນາະ ຍູ້ຫຼັງໃສ່ໂລດແຫຼະ ທາງນີ້ກໍໄດ້. ຍັງມີບໍ່ ຢູ່ແຖວນີ້ຍັງມີຢູ່ບໍ່? ຊິໄດ້ຍູ້ໃສ່ຄືກັນເດ້ ນີ້ກໍໄດ້ ບໍ່ເວົ້າບໍ່ຟັງກໍຍູ້ໃສ່ໂລດເດ້. ໃຫ້ມັນປະສົບການຕົງຊະ ເຫັນບໍ່? ປະສົບການຕົງຊະເປັນຈັ່ງໃດ? ປະສົບການທີ່ຕົງກໍຄືໄປລົງນະລົກຊະ ໄປຕົກນະລົກແລ້ວຊິຈົ່ມ ໂອ້ຍ ອາຈານເພິ່ນເວົ້າ ພຸດທະເຈົ້າເພິ່ນເວົ້າແມ່ນຖືກ ເພິ່ນເວົ້າຖືກຄັກ. ແກ້ໄຂໄດ້ບໍ່? ເພິ່ນເວົ້າຖືກ. ນີ້ແຫຼະພວກແກ້ ຄັນວ່າຢາກເປັນພວກກັນ ພວກກັນນີ້ດີຂະໜາດ ປອດໄພ. ພວກແກ້ນີ້ເຊີນໂລດ ເຊີນເລີຍຂະໜາດ. ຖ້າພວກແກ້ນີ້ນະ ແກ້ບໍ່ໄຫວດອກ. ຂັບລົດຊົນເສົາໄຟແລ້ວກໍຂ້າງເໜືອງ ກະດູກຫັກ ຂ້າງຫັກ ອີ່ຫຍັງຫັກ ເອີຍ ຮູ້ຊິບໍ່ເຮັດດີກວ່າ. ຮຽບຮ້ອຍແລ້ວ ຫຼືໄປຕິດຄຸກແລ້ວ ນອນຢູ່ໃນຄຸກຫັ້ນ ໂອ້ຍ ຮູ້ຊິກໍບໍ່ເຮັດດອກເວີຍ. ເນີ້ຍ ຄົນໂງ່ຈະເປັນຈັ່ງຊີ້ ຕ້ອງຮູ້ລ່ວງໜ້າ ເຮັດແບບນີ້ມັນຈະເປັນຈັ່ງຊີ້ ເຮັດຈັ່ງຊີ້ມັນຈະເປັນຈັ່ງຊີ້ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ຕ້ອງຮູ້ແບບນີ້ ຮູ້ລ່ວງໜ້າ. ນີ້ນະ ຈະມີຜີນີ້ ມີຍັກນີ້ ມີເສືອຢູ່ໃນຫົນທາງ ບໍ່ໄປ ຈົບ. ຍັງດື້ໄປຢູ່ນີ້ ມັນແມ່ນອີ່ຫຼີບໍ່? ໄປເບິ່ງເບິ່ງດູວ່າຊັ້ນ ໄປກໍເຈີເສືອກິນອີ່ຫຼີ. ພໍເຫັນເສືອ ໂອ້ຍ ກູຕາຍແລ້ວບັດນີ້ນະ ເຮັດຈັ່ງໃດລະນີ້ ແກ້ຈັ່ງໃດລະ ໜີຈັ່ງໃດລະບັດນີ້ ມັບ ເປັນຈັ່ງຊີ້ ໄປຕົກນະລົກແລ້ວຊີ້ ໄປເປັນເປດແລ້ວ ເປັນອະສຸລະກາຍ ເປັນສັດເດຍລະສານແລ້ວ ຊິໄປເຮັດຈັ່ງໃດ? ຊ່ອຍເຂົາໜ້ອຍແດ່ບໍ? ເປດບາງຕົນກໍຍັງດີເດ້ເນາະ ຮູ້ວ່າຕົວເອງເປັນເປດ ເຮັດຈັ່ງໃດລະ? ໄປຫາເນາະ ໄປຫາພະແດ່ ໄປຫາພີ່ນ້ອງ ໂອ້ຍ ຊ່ອຍແດ່ທອນ ວ່າ ທຸກທໍລະມານເຫຼືອເກີນ. ພະເຈົ້າພິມພິສານນະ ເຈັດຊົ່ວພຸດທະເຈົ້າແລ້ວນະ ວິປັດສີ ກະກຸສັນໂທ ໂກນາຄະມະໂນ ກັດສະໂປ ໂຄຕະໂມ ເຈັດອົງ. ຊ່ອຍແດ່ ພະຍາເອີຍ ເຮັດບຸນໃຫ້ແດ່. ໄດ້ຍ້ອນວ່າພະລາຊາເຮັດບຸນໃຫ້ກໍເລີຍພົ້ນໄປ. ທໍລະມານມາເຈັດຊົ່ວ ຕົກນະລົກມາແລ້ວເດ້ນະ. ນີ້ແຫຼະມັນຕ້ອງຮູ້ລ່ວງໜ້າ. ການຮຽນນີ້ມັນເປັນເຫດໃຫ້ ຄືມີດວງຕາ ມີປັນຍາ ມັນຮູ້ລ່ວງໜ້າ ຄືມີໄຟສາຍສ່ອງເນາະ ສ່ອງໄປເຫັນອັນໃດເປັນອັນໃດ ສ່ອງເບິ່ງລ່ວງໜ້າ ໂອ້ ທາງນີ້ອັນຕະລາຍ ອັນບໍ່ ຮູ້ເບິດ. ຈັ່ງຊີ້ມັນໂອເຄ ອັນນີ້ນະ ກັນຊະກ່ອນເນາະ ກັນ ເຮັດຈັ່ງໃດຊິບໍ່ໄປອະບາຍນີ້? ເອົາ ເຮັດຈັ່ງໃດ? ເພິ່ນບອກແລ້ວເດ້ ເຫດໃຫ້ໄປອະບາຍເນາະ ເປີດເບິ່ງແມ່ນີ້ ເຫດໃຫ້ໄປອະບາຍນີ້ ເພິ່ນວ່ານີ້ ອະກຸສົນລະກຳມະບົດ 10 ນີ້ ເນຍ ຄົນທີ່ເຮັດອະກຸສົນລະກຳມະບົດ 10 ປະການນີ້ ເປັນເຫດໃຫ້ໄປອະບາຍ. ບາດນີ້ຖ້າເຮົາບໍ່ຢາກໄປ ເຮັດຈັ່ງໃດ? ປະພຶດກຸສົນກຳມະບົດ 10 ຂະນະ ກັບກັນເລີຍຂະນະ ແຄ່ນີ້ກໍບໍ່ໄປແລ້ວ ແມ່ນບໍ່? ນີ້ ອັນນີ້ກັນເດ້ນີ້ ຖ້າໄປແກ້ນີ້ ໂອ້ຍ ຂ້ອຍກໍນ້ອຍກໍຍອມລະ ໄປແກ້ນີ້ຍາກ ແກ້ຍາກ ໄດ້ພາດໄປແລ້ວນີ້ຍາກ. ຖ້າໃນປັດຈຸບັນນີ້ຍັງພໍໄດ້ຂະນະ ຕົວເຮົາເຮັດຜິດພາດໄປແລ້ວກໍແກ້ມືໃໝ່ ແກ້ຕົວໃໝ່ກໍພໍໄດ້ຢູ່ ແຕ່ວ່າຖ້າຕາຍໄປແລ້ວ ບູ້ ຍອມ.